ແຈ້ງ. ສະບາຍດີພີ່ນ້ອງ ທັກທາຍສະບາຍດີພີ່ນ້ອງ ຍາມເຊົ້າໆ ບໍ່ເຊົ້າແລ້ວເນາະ ສວຍແຫຼະ. ເຊົ້ານີ້ຕື່ນແຕ່ເຊົ້າໆ ແຕ່ບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງ ພີ່ນ້ອງຈະໄປຕະຫຼາດບ້ານທ່າດ່າແຕ່ເຊົ້າ ແຕ່ວ່າມື້ນີ້ນະຊິໄປເຮືອນດີພີ່ນ້ອງ ບ້ານເຮົາກະເອົາອີກແລ້ວພີ່ນ້ອງ ງານຂາວດຳ ອັນນັ້ນຢູ່ໃກ້ໆເລີຍ ບັດນີ້ຢູ່ຕົງກັນຂ້າມກັບບ້ານດາວເລີຍເນາະ. ມື້ຄືນນີ້ກໍຝົນຕົກ ກະເວລາປະມານ 2 ທຸ່ມເນາະ ແຕ່ຝົນຕົກຈາກຈາກ ພໍ່ບ້ານປະກາດ ກະເກີດເຫດເສົ້າສະຫຼົດໃຈເນາະ ມີຄົນເສຍຊີວິດໃນໝູ່ບ້ານເຮົາອີກແລ້ວພີ່ນ້ອງ. ກະເປັນລຸງບ້ານໃກ້ໆເລີຍ ເຮືອນຕົງກັນຂ້າມກັບເຮືອນດາວ ກັບບ້ານດາວນີ້ແຫຼະ ດຽວຊິໃຫ້ເບິ່ງ. ກະເປັນລຸງເພິ່ນອາຍຸກະຍັງບໍ່ໄດ້ທັນເຖົ້າທັນແກ່ປານໃດດອກພີ່ນ້ອງ ແຕ່ວ່າເພິ່ນມີໂລກປະຈຳໂຕເນາະ ກະເສຍຊີວິດມື້ຄືນນີ້ເວລາປະມານ 2 ທຸ່ມ ກະເຫຼືອໄວ້ແຕ່ຄວາມຊົງຈຳພີ່ນ້ອງ. ບັດນີ້ກະເກີດມາກະແຕ່ຍັງນ້ອຍກະເຄີຍເຫັນໂລດເນາະ ຮ້ານລາວນີ້ກະຕັ້ງແຕ່ສະໄໝໃດພີ່ນ້ອງເອີຍ ຕັ້ງແຕ່ເຮືອນລາວເປັນເຮືອນສອງຊັ້ນ ເຮືອນໄມ້ພຸ້ນແຫຼະ ແຕ່ລາວມ້າງຊັ້ນເທິງລົງເນາະ ກະເຫຼືອເປັນເຮືອນຊັ້ນດຽວ. ກະແຕ່ເກົ່າກະຮ້ານລາວນີ້ແຫຼະ ເບິດບ້ານມີຮ້ານດຽວນີ້ແຫຼະ ຊື້ຂະຕົ້ມຂະໜົມກະຮ້ານນີ້ແຫຼະພີ່ນ້ອງ ເກີດມາ ເກີດໄດ້ໃຫຍ່ມາກະເຫັນໂລດ. ບັດນີ້ກະບໍ່ມີແຫຼະ ບັດນີ້ເຫຼືອໄວ້ແຕ່ຄວາມຊົງຈຳ ກະເປັນເລື່ອງທຳມະຊາດເນາະພີ່ນ້ອງ ໃຜກະຂີນບໍ່ໄດ້ ເກີດແກ່ເຈັບຕາຍເປັນເລື່ອງຂອງທຳມະຊາດ. ກະຕອນນີ້ກະພໍ່ໃຫຍ່ທອນໄປແລ້ວພີ່ນ້ອງ ໄປຊ່ອຍວຽກ ໄປເບິ່ງພະແຍງນຳກັນນັ້ນແຫຼະ ລາວກະຊິໄປຢູ່ ແຕ່ວ່າຕອນນີ້ອັນ ຫາກະເຮັດຢູ່ເຮັດກິນ ຂອງເຊົ້ານີ້ດາວໄປຂາຍໝາກນາວ ຂາຍໝາກນາວຢູ່ຕະຫຼາດບ້ານທ່າດ່ານຄືເກົ່ານັ້ນແຫຼະ ເພາະວ່າເຮົາໄດ້ເກັບໝາກນາວໄວ້ແລ້ວ. ກັບມາກະໄດ້ປາດຸກມາ ປາດຸກນາ ເພາະວ່າຊ່ວງນີ້ຝົນຕົກ ປາລົງຕອນລົງຫຼີພີ່ນ້ອງ ກະຊິຕົ້ມປາໄວ້ປົ່ນໃຫ້ພໍ່ໃຫຍ່ທອນເຮັດກິນໄວ້ໃຫ້ຄຸນແມ່ ແລ້ວເຮົາກະຊິໄປເຮືອນງານພຸ້ນແຫຼະ ເພິ່ນມື້ປົງສົບ ມື້ອັນນັ້ນແມ່ນວັນພະຫັດພີ່ນ້ອງ ເຊົ້າແລງ ຕົ້ມປາ ຕົ້ມໃສ່ໝໍ້ໄຟຟ້າ. ສົ່ງນ້ອງມະນາວໄປໂຮງຮຽນແລ້ວ ເຮັດກິນແລ້ວ ແລ້ວກະຊິໄປສ່ອງເບິ່ງເຮືອນງານ ບ້ານໃກ້ເຮືອນຄຽງພີ່ນ້ອງ ຊິໄດ້ເສຍເງິນປະກັນໄພອີກແລ້ວ ຊິໄດ້ໂທຫາລຸງລອນເງິນປະກັນໄພເດີຈ້າ ລຸງລອນເອີຍ. ຕົ້ມປາດຸກ ຕົ້ມປາດຸກໄວ້ປົ່ນ ໂອ້ຍ ຮ້ອນ. ກະຊິໄປສ່ອງເຮືອນງານ ຕອນເພນຈັ່ງຊິປົ່ນປາ ຄຸນຍາຍແກນຢູ່ຄົນດຽວ. ໄປ ດຽວຊິພາໄປເບິ່ງໃນງານກັນພີ່ນ້ອງ. ໄປຊື້ຫຼອດໄຟກ່ອນບໍ່ວະ? ໃຫ້ບາງຊິມາປ່ຽນໃຫ້ຕອນໃດເນາະ? ໄປຊື້ຫຼອດໄຟກ່ອນເດີຍາຍ. ທາຢາບໍ? ທາຢາກ່ອນກໍໄດ້. ຄຸນແມ່ກໍເປັນຕຸ່ມ ເທີເປັນຕຸ່ມ ເປັນຕຸ່ມ ເປັນຕຸ່ມຄັນ. ໄປຊື້ຢາມາໃຫ້ເພິ່ນເບິດ 300 ບາດພີ່ນ້ອງ ເທິງຢາກິນ. ຄຸນຍາຍແກນນະກິນແຕ່ເງິນ ກິນແຕ່ເງິນ. ພໍ່ໃຫຍ່ທອນກໍກິນເງິນກັບຫຼານ ຫານຳກໍບໍ່ທັນເງິນກໍໄດ້. ຈະໄດ້ຂາຍມູນພໍ່ໃຫຍ່ທອນກິນແລ້ວລະ. ມາກໍນັ່ງເຊັດຖ້ວຍເຊັດບ່ວງພີ່ນ້ອງ ບັດນີ້ກິນຕຳບັກຫຸ່ງ. ປາດ ທາງນັ້ນຄືຍັງແຕ່ໝາກພິກ ຄືເຫຼືອແຕ່ໝາກພິກ ມີແຕ່ໝາກພິກ. ໝາກຫຸ່ງເຫີມເນາະ ຄັກອີ່ຫຼີ. ກິນກະພຸ້ນເດີ ໂຕນີ້ຄືຊິບໍ່ໄຫວເນາະ. ແຊບໄດ໋ ມັນຊິບໍ່ຄືກັນເນາະ ກັນ ແຊບ ຈານດຽວ. ຍໍໄປຜູກໄວ້ນີ້ກະ ກິນເບິດຈັ່ງຕຳໃໝ່ ແບ່ງໃຫ້ແມວແດ່ ແບ່ງໃຫ້ແມວແດ່ ແບ່ງອັນໃດ ນີ້ເດ້ເຮີ້ຍ ໂຕບໍ່ໃສ່ມືນະເຮີ້ຍ. ເອົາມາພີ່ເອີຍ ກິນເຂົ້າພີ່ນ້ອງ ເບິດ ແຊບເດ້ ໃສ່ບໍ່? ໃສ່ບໍ່? ເກັບໄວ້ ເກັບໄວ້. ແກງໜໍ່ໄມ້ພີ່ນ້ອງ ກິນຕຳບັກຫຸ່ງແລ້ວຕາມດ້ວຍແກງໜໍ່ໄມ້ ຍໍເຂົ້າແລ້ວແຫຼະພີ່ນ້ອງ ກິນເຂົ້າເພນ. ມະນາວເລີກມາແຕ່ໂຮງຮຽນ ກະເປົາກະ ໄປເລີຍແມ່ ມາຫາຍາຍ ເອົາ ຍາຍຢູ່ຜູ້ດຽວ ຮະ ເປັນມື້ແບບນີ້ຄົນກໍຊິບໍ່ຫຼາຍພີ່ນ້ອງ ບັດມື້ເອົາລົງປ່າພຸ້ນແຫຼະຄົນຈັ່ງຫຼາຍ ມື້ຮືພຸ້ນເພິ່ນຊິເອົາລົງ ກໍມີແຕ່ຍາດພີ່ນ້ອງເຮືອນໃກ້ເຮືອນຄຽງມາ ແຂກທາງໄກກໍທັນລະມາ ກິນແກງໜໍ່ໄມ້ ສົດຮ້ອນໆ ແຊບ. ກິນຫຼາຍຄົນ. ຫຍັງກໍໄດ້ ຍໍເຂົ້າເພນແລ້ວກໍບັດນີ້ລ້າງຖ້ວຍພີ່ນ້ອງ ລ້າງຢູ່ກາງແຈ້ງ ພັກຢູ່ແຄມທາງ ບ່າວກາຍມາກໍເຫັນ. ຖ້ານັ່ງກໍໄດ້ ຖ້ານັ່ງກໍເປັນຕາຢ້ານ ມຸກເຂົ້າກ່ອນ ລົງຄອງໂລດໄດ໋ ສະບາຍເນາະ. ເພາະວ່າມັນບໍ່ຫັກເຂົາ ຕຽງກໍເອົາລວມຄອງນ້ຳເລີຍພີ່ນ້ອງເອີຍ ນັ່ງດິນ ນັ່ງໄວໆເລີຍ ມັນຈະອັດຕົງປານໃດກໍບໍ່ໄດ້ຢ້ານ ຝົນກໍປ່ອຍໆມາເລີຍ ເຫັນບໍ່ ນ້ອງມັນແຫ້ງເກືອກ ເຫັນເບິດ ເຫັນເບິດເດີ ແຈ້ງຢູ່ບໍ່? ແຈ້ງ ແຈ້ງ. ເອົາຂາວໆງາມໆ ຈັກ 3-4 ນາທີ 3 ນາທີກໍໄດ້ 8 ນາທີພຸ້ນ ຍັງຂັນໂຄສະນາໄດ້ ເຮົາຕ້ອງໄດ້ຂັນໂຄສະນາ ເຮົາຈະໄດ້ຄລິບດຽວໄດ້ ບໍ່ຄືຄລິບດຽວໄດ້ ຄລິບດຽວສັ້ນໆກໍໄດ້ ຢູທູບ ອັນນີ້ມັນເປັນຄລິບຍາວ ຄລິບຊອດກໍໄດ້ຢູ່ ແຕ່ມັນກໍບໍ່ ອັນນີ້ຖ່າຍ 8 ນາທີຂຶ້ນໄປ. ຖ່າຍແຕ່ເຊົ້າ ນັ່ງຫຼິ້ນ ມັນກໍຫາຍເລີຍເນາະ ມັນບໍ່ໄດ້ເຮັດໜ້າງົງບໍ? ບໍ່ ມັນກໍບໍ່ປາກຫຍັງ ມັນກໍງຶກຫົວ. ໄປຫຸບຢູ່ພຸ້ນເບິດ.